ະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກ ວັນທີ 24 ເມສາ 2026 ຮັບໜ້າທີ່ລາຍງານຂ່າວພາກນີ້ ພົບກັບໂຄສົກເອກະສັນ ທິບພະຈັກ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີເຊົ້າວັນສຸກເອກະສັນ. ສະບາຍດີ. ອາທິດນີ້ພວກເຮົາກໍໄດ້ພໍ້ກັນເນາະ. ເຈົ້າ ເພາະວ່າອາກາດປ່ຽນແປງ ກໍເລີຍບໍ່ສະບາຍໜ້ອຍໜຶ່ງ. ເຈົ້າ ສຳລັບຫຼາຍໆທ່ານໃນຊ່ວງນີ້ກໍຮັກສາສຸຂະພາບໜ້ອຍໜຶ່ງ ເພາະວ່າສະພາບອາກາດກໍຄືຮູ້ກັນວ່າ ປັດຈຸບັນນີ້ເຮົາກຳລັງພົບກັບບັນຫາຂອງຝຸ່ນ PM 2.5 ນັ້ນເອງ. ເຈົ້າ ວັນນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ເຈົ້າ ແຕ່ມື້ນີ້ມາເລີ່ມທີ່ທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ລົງຊີ້ນຳຊຸກຍູ້ວຽກງານຢູ່ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ໃນວັນທີ 23 ເມສາຜ່ານມາ. ທ່ານ ຄຳສຸກ ແສງມີໄຊ ຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຊາບກ່ຽວກັບການເຄື່ອນໄຫວວຽກງານໄອຍະການປີ 2025 ແລະ ວຽກຈຸດສຸມປີ 2026 ຂອງອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ໂດຍສະເພາະແມ່ນວຽກງານຕິດຕາມການກວດກາປະຕິບັດກົດໝາຍ ແລະ ການສັ່ງຟ້ອງຜູ້ຖືກຫາຂຶ້ນສານ, ໄດ້ຮັບສຳນວນຄະດີອາຍາທັງໝົດ 3818 ເລື່ອງ, ແກ້ໄຂແລ້ວ 3389 ເລື່ອງ, ເທົ່າກັບ 88.76 ສ່ວນຮ້ອຍ, ກຳລັງຄົ້ນຄວ້າ 429 ເລື່ອງ, ເທົ່າກັບ 11.23 ສ່ວນຮ້ອຍ, ໄດ້ຮັບຄຳຮ້ອງທັງໝົດ 557 ເລື່ອງ, ແກ້ໄຂແລ້ວ 532 ເລື່ອງ, ເທົ່າກັບ 95.51 ສ່ວນຮ້ອຍ, ກຳລັງຄົ້ນຄວ້າ 25 ເລື່ອງ. ສະເພາະວຽກງານຕິດຕາມກວດກາການປະຕິບັດຄຳຕັດສິນຂອງສານ, ຄຳຕັດສິນ ແລະ ຄຳພິພາກສາທີ່ໃຊ້ໄດ້ຢ່າງເດັດຂາດ ຄ້າງມາທັງໝົດ 9925 ເລື່ອງ, ເຂົ້າໃໝ່ 1490 ເລື່ອງ, ປະຕິບັດສຳເລັດ 38 ເລື່ອງ, ສົ່ງຄືນອົງການໄອຍະການ 57 ເລື່ອງ, ສົ່ງໃຫ້ເມືອງຈັດຕັ້ງປະຕິບັດ 60 ເລື່ອງ, ສົ່ງຕ່າງແຂວງ 15 ເລື່ອງ, ຍັງຄ້າງປັດຈຸບັນ 11215 ເລື່ອງ. ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ກວດກາການຈັດຕັ້ງປະຕິບັດວຽກງານອະໄພຍະໂທດ, ຄົ້ນຄວ້າຄັດເລືອກຜູ້ມີມາດຖານເງື່ອນໄຂຢ່າງຖືກຕ້ອງຕາມລັດຖະບັນຍັດຂອງປະທານປະເທດ ວ່າດ້ວຍການອະໄພຍະໂທດສະບັບປັບປຸງປີ 2025 ໄດ້ອະໄພຍະໂທດປ່ອຍຕົວຫົກຄົນ, ຍິງສາມຄົນ ແລະ ອະໄພຍະໂທດຫຼຸດຜ່ອນໂທດ 234 ຄົນ, ຍິງ 46 ຄົນ. ໂອກາດນີ້ ທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ມີຄຳເຫັນເນັ້ນໜັກບາງບັນຫາທີ່ຄວນເອົາໃຈໃສ່, ນັ້ນກໍຄືວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄວາມສາມັກຄີເປັນປຶກແຜ່ນ, ມີຄວາມເຊື່ອໝັ້ນຕໍ່ການນຳຂອງພັກ, ບັນດາສະຫາຍທີ່ເປັນຄະນະພັກ, ຄະນະນຳຕ້ອງມີຄວາມເປັນແບບຢ່າງ, ເປັນເຈົ້າການໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີຄວາມອຸ່ນອຽນ, ທຸ່ນທ່ຽງ ແລະ ຜ່ານຜ່າຄວາມຫຍຸ້ງຍາກນານາປະການ, ໂດຍສະເພາະແມ່ນຄວາມຫຍຸ້ງຍາກທາງດ້ານເສດຖະກິດໃນປັດຈຸບັນ. ຕີຖອຍປາກົດການຫຍໍ້ທໍ້ທີ່ເກີດຂຶ້ນ, ປັບປຸງກໍ່ສ້າງພັກໃຫ້ເປັນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ຄຸ້ມຄອງປ້ອງກັນພັກພະນັກງານໃຫ້ມີຄວາມປອດໃສ, ຕິດພັນກັບການຕິດຕາມກວດກາ ແລະ ແກ້ໄຂບັນດາປາກົດການຫຍໍ້ທໍ້ຂອງສະມາຊິກພັກພະນັກງານຢ່າງເຂັ້ມງວດ, ຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາຕາມເນື້ອໃນສາມມີ ສີ່ຮັບປະກັນ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ 1 ພຶດສະພາ 1886 ຫາ 1 ພຶດສະພາ 2026 ທີ່ຈະມາເຖິງນີ້, ຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ມີຫຼາຍກິດຈະກຳໃນການສະເຫຼີມສະຫຼອງວັນດັ່ງກ່າວ. ຕອນບ່າຍວັນທີ 23 ເມສາ 2026 ທີ່ສູນກາງສະຫະພັນກຳມະບານລາວ, ທ່ານ ຄຳຜອຍ ວັນນະສານ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ ທີ່ຈະມາເຖິງໃນວັນທີ 1 ພຶດສະພາ ປີ 2026 ນີ້. ສູນກາງສະຫະພັນກຳມະບານລາວຈະໄດ້ມີກິດຈະກຳຫຼາຍຢ່າງໃນການສະເຫຼີມສະຫຼອງວັນດັ່ງກ່າວ, ເປັນຕົ້ນ ໄດ້ມີແຈ້ງການເຖິງສະຫະພັນກຳມະບານແຕ່ລະຂັ້ນໃນທົ່ວປະເທດ ເພື່ອຈັດຕັ້ງການສະເຫຼີມສະຫຼອງວັນກຳມະກອນສາກົນປີນີ້ໃຫ້ເປັນຂະບວນຟົດຟື້ນ ແລະ ກວ້າງຂວາງ ດ້ວຍຂະບວນການ ແລະ ເນື້ອໃນ, ໂດຍໃຫ້ຖືເອົາວັນກຳມະກອນສາກົນວັນທີ 1 ພຶດສະພາ ແມ່ນວຽກໜຶ່ງ, ກິດຈະກຳໜຶ່ງທີ່ສຳຄັນຂອງສະຫະພັນກຳມະບານລາວ, ເພາະເປັນການທົບທວນຫວນຄືນພາລະກຳປະຫວັດສາດ, ມູນເຊື້ອ ແລະ ສືບຕໍ່ຜັນຂະຫຍາຍ ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ຂອງກຳມະກອນ ແລະ ຊາວຜູ້ອອກແຮງງານ, ໂດຍຈັດຕັ້ງການໂຄສະນາ, ຈັດຕັ້ງປາຖະກະຖາມູນເຊື້ອວັນກຳມະກອນສາກົນຄົບຮອບ 140 ປີ, ຕິດພັນກັບການສຶກສາອົບຮົມໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ພາລະກຳປະຫວັດສາດຂອງກຳມະກອນສາກົນ ແລະ ຂອງກຳມະກອນລາວ ແລະ ເພື່ອເຮັດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານມີຄວາມສາມັກຄີ, ມີຄວາມຕື່ນຕົວທາງການເມືອງ, ຮູ້ສິດ, ພັນທະ ແລະ ຜົນປະໂຫຍດຂອງຕົນ, ມີຄວາມຮູ້ຄວາມສາມາດທາງດ້ານວິທະຍາສາດເຕັກໂນໂລຊີ, ມີອາລິຍະທຳທາງດ້ານຈິດໃຈ ແລະ ມີວິໄນໃນການອອກແຮງງານ, ສ້າງເງື່ອນໄຂໃຫ້ຄະນະພັກຄະນະນຳຂັ້ນຕ່າງໆ ລົງພົບປະຢ້ຽມຢາມກຳມະກອນຢູ່ຕາມໂຮງຈັກໂຮງງານ ແລະ ຫົວໜ່ວຍແຮງງານ ຕາມເງື່ອນໄຂ ແລະ ຄວາມສາມາດຕົວຈິງ. ສ້າງຂະບວນການ ແລະ ກິດຈະການຕ່າງໆ ໃຫ້ເປັນຂະບວນກວ້າງຂວາງ ເຊັ່ນ ການອະນາໄມສຳນັກງານ, ອົງການ, ສະຖານທີ່ເຮັດວຽກ, ໂຮງຈັກໂຮງງານ, ຈັດກິດຈະກຳຖາມຕອບຄວາມຮູ້ກ່ຽວກັບວັນກຳມະກອນສາກົນ, ການແຂ່ງຂັນສີມືແຮງງານ, ການບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ການແຂ່ງຂັນກິລາ, ສິລະປະວັນນະຄະດີ ແລະ ອື່ນໆ ຕາມຄວາມສາມາດ ແລະ ເງື່ອນໄຂຂອງແຕ່ລະບ່ອນ ແລະ ດ້ວຍການປະຢັດມັດທະຍັດ. ສຳລັບສູນກາງສະຫະພັນກຳມະບານລາວ ຈະຈັດພິທີ ແລະ ກິດຈະກຳຍ່າງໃນວັນທີ 1 ພຶດສະພາ 2026 ຢູ່ສວນປະຕູໄຊ, ໂດຍຈະເຊີນການນຳພັກລັດ, ສະມາຊິກກຳມະບານ, ຜູ້ບໍລິຫານຈັດການຫົວໜ່ວຍທີ່ໃຊ້ແຮງງານ, ຜູ້ຕາງໜ້າກຳມະກອນ ແລະ ຊາວຜູ້ອອກແຮງງານຈຳນວນໜຶ່ງເຂົ້າຮ່ວມ. ທີໜຶ່ງ ໃຫ້ຖືເອົາວັນກຳມະກອນສາກົນວັນທີ 1 ພຶດສະພາ ແມ່ນວຽກໜຶ່ງ, ແມ່ນກິດຈະກຳໜຶ່ງທີ່ສຳຄັນຂອງສະຫະພັນກຳມະບານລາວ, ເພາະເປັນການທົບທວນຄືນພາລະກຳປະຫວັດສາດ ແລະ ມູນເຊື້ອອັນກ້າແກ່ນ ແລະ ສືບຕໍ່ຜັນຂະຫຍາຍເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານອື່ນ, ໂດຍຈັດຕັ້ງການໂຄສະນາ, ຈັດຕັ້ງການປາຖະກະຖາມູນເຊື້ອກຳມະກອນສາກົນຄົບຮອບ 140 ປີ, ໂດຍຕິດພັນກັບການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ພາລະກຳປະຫວັດສາດຂອງກຳມະກອນສາກົນ, ຂອງກຳມະກອນລາວ ແລະ ເພື່ອເຮັດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານມີຄວາມສາມັກຄີ, ມີຄວາມຕື່ນຕົວທາງດ້ານການເມືອງ, ຮູ້ສິດ ແລະ ພັນທະ ແລະ ຜົນປະໂຫຍດຂອງຕົນ, ມີຄວາມສາມາດທາງດ້ານວິທະຍາສາດເຕັກໂນໂລຊີ ແລະ ມີອາລິຍະທຳທາງດ້ານຈິດໃຈ ແລະ ມີວິໄນໃນການອອກແຮງງານ. ເນື່ອງໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 140 ປີ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ຮຽກຮ້ອງມາຍັງການນຳພັກລັດແຕ່ລະຂັ້ນ ເອົາໃຈໃສ່ຊີ້ນຳນຳພາການຈັດຕັ້ງກຳມະບານໃນຂັ້ນຂອງຕົນ ໃຫ້ສາມາດປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃຫ້ຖືກຕ້ອງ ແລະ ປາກົດຜົນເປັນຈິງ. ຮຽກຮ້ອງມາຍັງອົງການຈັດຕັ້ງກຳມະບານຢູ່ແຕ່ລະຂັ້ນ, ແຕ່ລະບ່ອນ ຈົ່ງເປັນເຈົ້າການຈັດຕັ້ງປະຕິບັດຕາມສິດ ແລະ ໜ້າທີ່ຂອງຕົນໃຫ້ຖືກຕ້ອງ, ເຂັ້ມງວດ ແລະ ມີປະສິດທິຜົນສູງ. ບັນດາກຳມະກອນ, ຊາວຜູ້ອອກແຮງງານ ຈົ່ງຕັ້ງໜ້າປະຕິບັດໜ້າທີ່, ສິດ ແລະ ພັນທະຂອງຕົນໃຫ້ຖືກຕ້ອງ ແລະ ມີຜົນສຳເລັດ, ມີປະສິດທິຜົນສູງ. ທ່ານ ລາວປາຊົງ ນາວົງໄຊ ຮອງປະທານສູນກາງແນວລາວສ້າງຊາດ ໄດ້ຖະແຫຼງຂ່າວກ່ຽວກັບຄວາມພ້ອມຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຈະຈັດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 28 ຫາວັນທີ 29 ເມສາ 2026 ເພື່ອຕີລາຄາໝາກຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງຜ່ານມາ, ຊອກໃຫ້ເຫັນດ້ານດີທີ່ຈະຕ້ອງໄດ້ສືບຕໍ່ເສີມຂະຫຍາຍ ແລະ ຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ. ທ່ານ ລາວປາຊົງ ນາວົງໄຊ ຮອງປະທານສູນກາງແນວລາວສ້າງຊາດ ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 22 ເມສາ 2026 ວ່າ, ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ບໍ່ພຽງແຕ່ສະຫຼຸບຜົນງານ 5 ປີຜ່ານມາ, ແຕ່ແມ່ນການກຳນົດວິໄສທັດໃໝ່ ເພື່ອຮັດແໜ້ນຄວາມສາມັກຄີປອງດອງຂອງທຸກຊັ້ນຄົນ, ທຸກຊົນເຜົ່າ, ສາສະໜາ ແລະ ພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ໃຫ້ກາຍເປັນພະລັງແຮງສັງລວມໃນການພັດທະນາຊາດ. ພ້ອມກັນນີ້ແມ່ນພວກເຮົາກໍໄດ້ຫາກະກຽມ ເຊິ່ງໄດ້ປະກອບມີຢູ່ໃນຫົກອະນຸກຳມະການ. ມາຮອດປັດຈຸບັນນີ້ ບັນດາອະນຸກຳມະການດັ່ງກ່າວກໍໄດ້ກຽມພ້ອມໃນການຫາກະກຽມ ໂດຍສະເພາະກໍແມ່ນດ້ານບຸກຄະລາກອນ ແລະກໍກົດລະບຽບຂອງແນວລາວສ້າງຊາດ, ຫາກະກຽມບັນດາເນື້ອໃນປິ່ນອ້ອມກອງປະຊຸມໃຫຍ່ຜູ້ແທນ ແນວລາວສ້າງຊາດທົ່ວປະເທດຄັ້ງທີ 12 ຂອງພວກເຮົາ. ຄາດຄະເນວ່າພວກເຮົາຈະໄດ້ມີຜູ້ທີ່ເຂົ້າຮ່ວມກອງປະຊຸມເທື່ອນີ້ ແມ່ນປະມານ 600 ກວ່າທ່ານ ຢູ່ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ແມ່ນພວກເຮົາກໍຈະໄດ້ຕີລາຄາຄືນ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດໃນຄັ້ງທີ 11 ຜ່ານມາ. ພ້ອມກັນນີ້ ພວກເຮົາຈະໄດ້ວາງຄາດໝາຍໃນການຈັດຕັ້ງປະຕິບັດ 5 ປີຕໍ່ໜ້າ ເພື່ອເຮັດໃຫ້ພວກເຮົາໄດ້ສົມທຸກສະຕິກຳລັງແຮງ ເພື່ອໄດ້ສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິດັ່ງກ່າວໃຫ້ປາກົດຜົນເປັນຈິງ. ພວກເຮົາໄດ້ກຽມຄວາມພ້ອມແລ້ວສຳລັບເອກະສານຕ່າງໆ ແລະ ກະຄຳຂວັນທີ່ພວກເຮົາກໍຈະໄດ້ຕິດ ເຊິ່ງເປັນຂະບວນການໜຶ່ງ ໃຫ້ແກ່ການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໃນເທື່ອນີ້. ກອງປະຊຸມໃຫຍ່ຄັ້ງນີ້ແມ່ນການຢືນຢັນເຖິງຄວາມເປັນປຶກແຜ່ນແໜ້ນໜາຂອງຊາດລາວ. ຂໍເຊີນຊວນບັນດາພໍ່ແມ່ພີ່ນ້ອງຈົ່ງໄດ້ຕິດຕາມຂ່າວສານ ແລະ ກອງປະຊຸມໃນເທື່ອນີ້ ເພື່ອເຮັດໃຫ້ກອງປະຊຸມພວກເຮົາໄດ້ດຳເນີນຕາມວາລະທີ່ໄດ້ກຳນົດຢ່າງຈົບງາມ. ພ້ອມກັນນັ້ນ, ກອງປະຊຸມຈະໄດ້ຮັບຮອງເອົາປະທານ, ຮອງປະທານສູນກາງແນວລາວສ້າງຊາດຊຸດໃໝ່ ເພື່ອສືບຕໍ່ນຳພາຊີ້ນຳວຽກງານແນວໂຮມຕໍ່ໄປ. ສຳລັບວຽກງານການໂຄສະນາ ແລະ ຂະບວນການ ໄດ້ສ້າງບັນຍາກາດຟົດຟື້ນຜ່ານຂະບວນການຮັກຊາດ ແລະ ພັດທະນາ, ການແຂ່ງຂັນກິລາ, ສິລະປະ ແລະ ການວາງສະແດງຜົນງານຢ່າງກວ້າງຂວາງ. ດ້ານພິທີການ ແລະ ງົບປະມານ ແມ່ນໄດ້ກະກຽມສະຖານທີ່ບົນຈິດໃຈປະຢັດມັດທະຍັດ ແລະ ຮັບປະກັນຄວາມປອດໄພ 100 ສ່ວນຮ້ອຍ. ໂອກາດນີ້, ທ່ານ ລາວເປົາຊົງ ນາວົງໄຊ ຍັງຝາກເຖິງສະມາຊິກພັກ, ພະນັກງານ ຈົ່ງຍົກສູງຄວາມຮັບຜິດຊອບ ເປັນຄັນທຸງນຳໜ້າໃນທຸກຂະບວນການ. ພໍ່ແມ່ພີ່ນ້ອງທຸກຊັ້ນຄົນ ຈົ່ງເສີມຂະຫຍາຍມູນເຊື້ອຄວາມສາມັກຄີ, ສ້າງຜົນງານຕົວຈິງ ເພື່ອຂານຮັບຕ້ອນວັນສຳຄັນນີ້. ສ່ວນພີ່ນ້ອງລາວຢູ່ຕ່າງປະເທດ ຂໍໃຫ້ຮ່ວມສົ່ງກຳລັງແຮງໃຈ ແລະ ປະກອບສ່ວນຕາມເງື່ອນໄຂ ເພື່ອຄວາມວັດທະນາຖາວອນຂອງບ້ານເກີດເມືອງນອນ. ໄດ້ເລີຍເນາະ. ໄປທີ່ນັກຮຽນເກັ່ງສອງນ້ອງຈາກໂຮງຮຽນປະຖົມມັດທະຍົມສຶກສາສິນໄຊ, ໂດຍນັກຮຽນຊັ້ນ ມ.4 ທີ່ໄປຮ່ວມການສອບເສັງວິຊາພາສາລາວ, ວັນນະຄະດີ ແລະ ວິຊາຄະນິດສາດ ກາຍເປັນຕົວແທນນະຄອນຫຼວງວຽງຈັນເຂົ້າຮ່ວມການສອບເສັງນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດທົ່ວປະເທດປະຈຳສົກຮຽນ 2025-2026. ການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດຊັ້ນມັດທະຍົມສຶກສາສົກນີ້ ເປັນກິດຈະກຳ ແລະ ບຸລິມະສິດທີ່ມີຄວາມສຳຄັນໃນການຈັດຕັ້ງປະຕິບັດທຸກໆສົກຮຽນ. ໃນສົກຮຽນນີ້ແມ່ນໄດ້ກຳນົດເອົານັກຮຽນເກັ່ງທີ່ເປັນຕົວແທນຂອງແຂວງ, ນະຄອນຫຼວງ, ວິຊາລະສອງຄົນ ທີ່ສອບເສັງໄດ້ອັນດັບທີ 1 ແລະ ອັນດັບທີ 2 ໃນສີ່ວິຊາ ຄື ຄະນິດສາດ, ພາສາລາວວັນນະຄະດີ, ຟີຊິກສາດ ແລະ ເຄມີສາດ ມາຮ່ວມສອບເສັງ. ໂອກາດນີ້ ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນປະຖົມມັດທະຍົມສຶກສາສິນໄຊ ໄດ້ຕາງໜ້າໃຫ້ໂຮງຮຽນແຫ່ງຕ່າງໆຂອງນະຄອນຫຼວງ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ເຫັນນ້ອງໆນັກຮຽນໂຮງຮຽນສິນໄຊ ກາຍເປັນຕົວແທນຂອງນັກຮຽນເກັ່ງນະຄອນຫຼວງວຽງຈັນ ເຂົ້າຮ່ວມການແຂ່ງຂັນນັກຮຽນເກັ່ງໃນຄັ້ງນີ້ ໂດຍມີສອງນ້ອງໃນຊັ້ນ ມ.4 ຄືວິຊາພາສາລາວວັນນະຄະດີ ແມ່ນນາງ ເພັດອານົງ ວົງສຸດໃຈ ແລະ ວິຊາຄະນິດສາດ ແມ່ນນາງ ອິນທິດາ ໄຊຍະສຸກ. ສອງນ້ອງນີ້ແມ່ນນັກຮຽນເກັ່ງອັນດັບທີ 1 ຂອງນະຄອນຫຼວງວຽງຈັນ. ສຳລັບສົກຮຽນ 2025-26 ນີ້ ພວກເຮົາຫັ້ນໄດ້ເຂົ້າຮ່ວມຫັ້ນມີສອງນ້ອງ ແລະກະຢູ່ໃນຂັ້ນ ມ.4 ເຊິ່ງວ່າເປັນໄດ້ລະດັບທີ 1 ຂອງນະຄອນຫຼວງ ແລະ ວິຊາພາສາລາວ ແລະ ວິຊາຄະນິດສາດ ແລະກະໄດ້ເຂົ້າຮ່ວມການສອບເສັງນີ້ຕາງໜ້າໃຫ້ນະຄອນຫຼວງເຈົ້າ. ເຊິ່ງວ່ານ້ອງຜູ້ທີ 1 ກະຊື່ວ່ານາງ ເພັດອານົງ ວົງສຸດໃຈເນາະ ເຊິ່ງວ່າເປັນນັກຮຽນເກັ່ງພາສາລາວ ແລະ ນ້ອງທີ 2 ແມ່ນນາງ ອິນທິດາ ໄຊຍະສຸກ ກະເປັນນັກຮຽນເກັ່ງຂັ້ນຄະນິດສາດຂອງຂັ້ນ ມ.4 ກະຂໍສົ່ງກຳລັງໃຈໃຫ້ແກ່ນ້ອງໆທັງໝົດຂອງຂັ້ນ ມ.4 ແລະ ມ.7 ຈຳນວນ 56 ນ້ອງເນາະ ແລະກະຫວັງວ່າເນາະ ໃຫ້ເຂົາເຈົ້າຫັ້ນໄດ້ຄອງອັນດັບທີ 1 ທຸກໆວິຊາ ຄືປີຜ່ານມານະຄອນຫຼວງພວກເຮົາກະແມ່ນສ້າງຜົນງານໄດ້ດີເດັ່ນເນາະ ກະໄດ້ເປັນໜ້າເພິ່ງພໍໃຈ. ໃນປີຜ່ານມາ, ນັກຮຽນເກັ່ງຂອງນະຄອນຫຼວງວຽງຈັນ ໄດ້ສ້າງຜົນງານເປັນໜ້າເພິ່ງພໍໃຈຫຼາຍ. ເລີ່ມແຕ່ສົກຮຽນ 2010 ມາຮອດປັດຈຸບັນ, ທາງໂຮງຮຽນປະຖົມມັດທະຍົມສຶກສາສິນໄຊ ໄດ້ສ້າງນັກຮຽນເກັ່ງເຂົ້າຮ່ວມການສອບເສັງລະດັບຊາດໄປແລ້ວ, ເຊິ່ງໄດ້ອັນດັບທີໜຶ່ງ ແລະ ທີສອງ ມີ 10 ນ້ອງ, ເປັນຍິງແປດນ້ອງ, ປະກອບມີຊັ້ນ ປ.5 ໄດ້ທີໜຶ່ງໃນຈຳນວນສອງນ້ອງ, ວິຊາພາສາລາວ ສົກຮຽນ 2015 ຫາ 2016 ແລະ ວິຊາຄະນິດສາດ ສົກຮຽນ 2016 ຫາ 2017. ຊັ້ນ ມ.4 ໄດ້ທີໜຶ່ງ ມີຈຳນວນຫ້ານ້ອງ ຄືວິຊາພາສາລາວວັນນະຄະດີ ສົກຮຽນ 2011 ຫາ 2012 ແລະ 2016 ຫາ 2017 ແລະ ວິຊາຄະນິດສາດ ສອງນ້ອງ, ຍິງໜຶ່ງນ້ອງ, ສົກຮຽນ 2022 ຫາ 2023. ນອກຈາກນີ້ຍັງໄດ້ອັນດັບທີສອງຈຳນວນສາມນ້ອງ, ຍິງສອງນ້ອງ ຄືຊັ້ນ ປ.5 ວິຊາພາສາລາວ ແລະ ຊັ້ນ ມ.4 ວິຊາເຄມີສາດ. ສຳລັບໂຮງຮຽນສິນໄຊຂອງພວກເຮົາເນາະ ແລະແມ່ນພວກເຮົາຫັ້ນກະແມ່ນໄດ້ຖືເອົາວຽກງານການສ້າງນັກຮຽນເກັ່ງນີ້ເປັນບຸລິມະສິດໜຶ່ງຂອງໂຮງຮຽນ, ເພາະວ່າພວກເຮົາຫັ້ນມີແຜນສ້າງນັກຮຽນເກັ່ງຕັ້ງແຕ່ເລີ່ມແຕ່ລະຂັ້ນໄປ. ສົມມຸດວ່າຂັ້ນ ປ.5 ຊີ້ ພວກເຮົາກະໄດ້ສຸມໃສ່ ແລະ ຄັດກັນມາແຕ່ ປ.1 ພຸ້ນແຫຼະ. ແລ້ວບັດນີ້ສຳລັບຂັ້ນ ມ.ຕົ້ນ ກະຄືກັນ ແປວ່າໄດ້ຕິດຕາມກັນສ້າງມາເປັນປະຈຳ ແລ້ວກະພວກເຮົາຫັ້ນກະມີໂອກາດທີ່ວ່າໄດ້ມີການຄັດເລືອກນັກຮຽນແດ່ເນາະ ເພາະວ່າການຈະເຂົ້າມາເຂົ້າຮຽນຢູ່ໂຮງຮຽນສິນໄຊແຕ່ລະຂັ້ນເນາະ ແປວ່າແຕ່ລະປີພວກເຮົາກະມີການສອບເສັງຄັດເລືອກເຂົ້າມາ. ມາຮອດປັດຈຸບັນ, ທາງໂຮງຮຽນສິນໄຊໄດ້ຖືເປັນທ່າຕັ້ງໜ້າໃນການສ້າງນັກຮຽນເກັ່ງຂອງໂຮງຮຽນເປັນບຸລິມະສິດອັນຕົ້ນໆ, ນັບຕັ້ງແຕ່ຊັ້ນປະຖົມຮອດມັດທະຍົມ, ຈົນກາຍເປັນໂຮງຮຽນຕົວແບບທາງດ້ານຄຸນນະພາບຂອງນະຄອນຫຼວງວຽງຈັນ. ຈາກເລື່ອງນັກຮຽນເກັ່ງ, ພວກເຮົາມາຕໍ່ທີ່ເລື່ອງຂອງລົດໄຟລາວຈີນເນາະ. ເຈົ້າ. ກໍຢາກນຳສະເໜີຕື່ມກ່ຽວກັບຄວາມໝາຍຄວາມສຳຄັນ ແລະກະສິ່ງທີ່ພວກເຮົາໄດ້ຮັບຜົນປະໂຫຍດຫຼາຍຈາກໂຄງການເສັ້ນທາງລົດໄຟລາວຈີນ ໄດ້ອຳນວຍຄວາມສະດວກໃຫ້ແກ່ການເດີນທາງ, ອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າ. ອີກສິ່ງໜຶ່ງກໍຄືການສ້າງວຽກເຮັດງານທຳໃຫ້ແກ່ຄົນລາວ. ເຈົ້າ. ເນາະ, ເຊິ່ງໃນໂຄງການລົດໄຟລາວຈີນນີ້ມີຄົນລາວນີ້ເຮັດວຽກຢູ່ປະມານ 1000 ກວ່າຄົນ. ໂຄງການລົດໄຟລາວຈີນໄດ້ເປີດນຳໃຊ້ຢ່າງເປັນທາງການໃນວັນທີ 3 ທັນວາ ປີ 2021 ແລະ ເປີດບໍລິການຂ້າມແດນໃນວັນທີ 13 ເມສາ 2023. ໂຄງການດັ່ງກ່າວເປັນໜຶ່ງໃນໂຄງສ້າງພື້ນຖານທີ່ມີບົດບາດສຳຄັນຕໍ່ການພັດທະນາປະເທດ. ການດຳເນີນງານຂອງລົດໄຟລາວຈີນໄດ້ເປີດຮັບພະນັກງານລາວໃນຫຼາຍຕຳແໜ່ງ ເຊັ່ນ ພະນັກງານປະຈຳສະຖານີ, ພະນັກງານບໍລິການໃນຂະບວນລົດໄຟ, ພະນັກງານດ້ານເຕັກນິກ ແລະ ວິສະວະກອນ, ເຊິ່ງຫຼາຍຄົນໄດ້ຮັບການຝຶກອົບຮົມຢູ່ພາຍໃນ ແລະ ຕ່າງປະເທດ ເພື່ອພັດທະນາທັກສະ, ຍົກລະດັບຄວາມຮູ້ໃຫ້ທັນສະໄໝ. ມາຮອດປັດຈຸບັນ, ມີພະນັກງານຄົນລາວທີ່ເຂົ້າເຮັດວຽກຢູ່ສະຖານີລົດໄຟລາວຈີນ ລວມທັງໝົດ 1177 ຄົນ, ເປັນຍິງ 303 ຄົນ. ໃນນີ້ 17 ຄົນເປັນພະນັກງານຂັບລົດໄຟຂົນສົ່ງສິນຄ້າຜ່ານແດນ ແລະ ເອື້ອຍນ້ອງຍິງແປດຄົນ ໄດ້ເປັນຜູ້ກວດສອບຫົວລົດໄຟ ຫຼື ຊ່າງສ້ອມແປງບຳລຸງຫົວຈັກລົດໄຟລາວຈີນ ແລະ ດ້ານອື່ນໆທີ່ສຳຄັນ ເພື່ອຮັບປະກັນແກ່ການດຳເນີນລົດໄຟມີຄວາມປອດໄພສູງ. ເປັນພະນັກງານຂັບລົດໄຟຈາກທາງລົດໄຟລາວຈີນ. ກ່ອນຈະມາເປັນພະນັກງານຂັບລົດໄຟເຕັມທີ່ແມ່ນຕ້ອງມີໄລຍະເວລາ, ໄລຍະທາງ, ໄລຍະເວລາກໍຄືໄລຍະເວລາທີ່ເຮົາເຂົ້າມາເຮັດວຽກນີ້. ໃນຊ່ວງນີ້ແມ່ນຊ່ວງທີ່ເຮົາຮຽນກ່ຽວກັບທິດສະດີຫຼາຍໆ ທີ່ກ່ຽວກັບລົດໄຟ ແລ້ວກໍລາງລົດໄຟ, ລະບົບການນຳໃຊ້ລົດໄຟນີ້. ແລ້ວກໍປະຕິບັດຕົວຈິງກໍຄືເຮົາໄປວຽກນຳອາຈານຈີນ, ເຮົາຈະຮຽນວິທີການຄວບຄຸມນຳເຂົາເຈົ້າ. ຕາມຫຼັງນີ້ຄົບແລ້ວ ເຮົາຈຶ່ງມີສິດມາເປັນຜູ້ສອບເສັງພະນັກງານຂັບລົດໄຟໃນການຄັດເລືອກຈຳນວນຄົນຫຼາຍໆ. ສະນັ້ນແລ້ວ ຜ່ານການຄັດເລືອກແລ້ວ ເຮົາຈຶ່ງສາມາດມາເຂົ້າເຖິງການສອນ ແບບວ່າ ຫຼືວ່າການຮຽນອີກຂັ້ນຕອນໜຶ່ງ ທີ່ວ່າເປັນພະນັກງານຂັບລົດໄຟ ໄປເສັງຄືແບບໄປເສັງໃບຂັບຂີ່ເລີຍ. ຍັງມີຂັ້ນຕອນການໄປເສັງໃບຂັບຂີ່ອີກອັນໜຶ່ງ. ຕາມຫຼັງແລ້ວຈຶ່ງແມ່ນພະນັກງານຂັບລົດໄຟເຕັມທີ່. ແລ້ວລະບົບການຮຽນຂອງພວກນ້ອງມັນຈະເປັນພາສາຈີນໝົດເລີຍ. ສະນັ້ນແລ້ວ ບັນຫາທີ່ໃຫຍ່ທີ່ສຸດກໍຄືພາສາຈີນ. ແຕ່ວ່າຈົນມາເຖິງປັດຈຸບັນນີ້ແລ້ວ ບັນຫານີ້ມັນບໍ່ໄດ້ໃຫຍ່ແລ້ວ ເພາະວ່າໃນຕອນນີ້ມັນມີເຕັກໂນໂລຢີທີ່ທັນສະໄໝ, ເຮົາສາມາດໄປຫາຂໍ້ມູນໄດ້ທັງຫຼາຍທາງ. ໜຶ່ງກໍຄືທາງໂທລະສັບ, ທາງອິນເຕີເນັດ, ສອງຄືທາງອາຈານທີ່ສິດສອນເຮົາ, ເຂົາເຈົ້າຈະໃຊ້ພາສາຈີນມາອະທິບາຍໃຫ້ເຮົາ ໃຫ້ເຮົາເຂົ້າໃຈ ຈົນກວ່າເຮົາຮູ້ວ່າພາສາຄຳສັບສະເພາະຕົວນັ້ນມັນຈະເປັນກ່ຽວກັບອີ່ຫຍັງຂອງທາງລົດໄຟ. ຕັ້ງແຕ່ປີ 2015 ພໍດີວ່າຮຽນຈົບມັດທະຍົມ ກະໄປຮຽນຢູ່ປະເທດຈີນ ໄປຮຽນປະເທດຈີນ ພໍດີເຫັນເປັນທາງລົດໄຟ ເຂົາເຈົ້າປະກາດວ່າຈະເຮັດທາງລົດໄຟຢູ່ ສປປ ລາວ ແລ້ວນ້ອງກໍເລີຍເລືອກຮຽນສາຂາຄຸ້ມຄອງເລື່ອງຫົວຈັກລົດໄຟມາເລີຍ. ໂຕໜ້າທີ່ຂອງຜູ້ຍິງຫັ້ນ ມັນຈະໃຊ້ເປັນຂອງນ້ອງ ນ້ອງຈະເປັນກວດສອບລະບົບໄຟຟ້າ ມັນຈະບໍ່ໄດ້ຍົກເຄື່ອງໜັກຫຼາຍ ຂອງນ້ອງຈະເປັນລະບົບໄຟຟ້າເທິງລົດໄຟເລີຍ. ວຽກໂຕນີ້ຄັນວ່າຊິເວົ້າແທ້ໆ ກໍເຂົາເຈົ້າກໍຄິດວ່າມັນຈະເປັນຜູ້ຊາຍເປັນຄົນເຮັດຫຼາຍກວ່າ ເພາະມັນເປັນວຽກທີ່ຢາກວ່າໜັກ. ແຕ່ວ່າທີ່ນ້ອງເຮັດນີ້ຫັ້ນ ມັນກໍມີຄວາມສຳຄັນຫຼາຍ ເພາະວ່າມັນຈະຄຳນຶງເຖິງຄວາມປອດໄພຂອງລູກຄ້າ ເພາະວ່າເຮົາກວດສອບລົດເພື່ອໃຫ້ລົດເດີນທາງດ້ວຍຄວາມປອດໄພ ເພື່ອໃຫ້ລູກຄ້າເຮົາເດີນທາງດ້ວຍຄວາມປອດໄພ. ພະນັກງານຄົນລາວຈຳນວນຫຼາຍຄົນໄດ້ເຂົ້າມາເຮັດວຽກໃນໂຄງການນີ້, ບໍ່ພຽງແຕ່ສ້າງລາຍໄດ້ໃຫ້ແກ່ຕົນເອງ ແລະ ຄອບຄົວ, ຫາກຍັງໄດ້ຮຽນຮູ້ເຕັກໂນໂລຊີໃໝ່ໆ ຈາກການຮ່ວມງານກັບຜູ້ຊ່ຽວຊານຈາກຕ່າງປະເທດ. ພ້ອມນັ້ນ, ລົດໄຟລາວຈີນຍັງໄດ້ຊ່ວຍກະຕຸ້ນເສດຖະກິດໃນພື້ນທີ່ຕ່າງໆ ຕາມເສັ້ນທາງລົດໄຟ, ເຊັ່ນການເປີດຮ້ານຄ້າ, ໂຮງແຮມ, ຮ້ານອາຫານ ແລະ ການບໍລິການຕ່າງໆ. ລົດໄຟລາວຈີນຈຶ່ງຖືວ່າເປັນໜຶ່ງໃນກົນໄກສຳຄັນ, ເປັນການເຊື່ອມຕໍ່ພາກພື້ນ, ທັງເປັນການສ້າງໂອກາດ ແລະ ຍົກລະດັບຄຸນນະພາບຊີວິດໃຫ້ແກ່ຄົນລາວຢ່າງຍືນຍົງ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຈະເລີ່ມປິດເສັ້ນທາງສີ່ແຍກໄຟອຳນາດດອນນູນ, ຖະໜົນໄກສອນພົມວິຫານ ເພື່ອບໍ່ໃຫ້ລົດລ້ຽວ, ພ້ອມທັງເປັນການອຳນວຍຄວາມສະດວກໃຫ້ແກ່ການສັນຈອນ ໃຫ້ມີຄວາມໂລ່ງລ່ຽນ. ຄາດວ່າຈະເລີ່ມຈັດຕັ້ງປະຕິບັດໃນວັນທີ 1 ພຶດສະພາ 2026 ເປັນຕົ້ນໄປ. ທ່ານ ທະວີໄຊ ໄຊປະເສີດ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງ ຈະເລີ່ມປິດເສັ້ນທາງສີ່ແຍກໄຟອຳນາດດອນນູນ ເພື່ອບໍ່ໃຫ້ລົດລ້ຽວ, ເນື່ອງຈາກວ່າຈຸດສີ່ແຍກໄຟອຳນາດນີ້ເປັນທາງແຍກນ້ອຍ, ທາງເສັ້ນນ້ອຍມາຄົບເສັ້ນທາງໃຫຍ່. ເມື່ອຕິດຕັ້ງໄຟອຳນາດໃສ່ແລ້ວ ເຫັນວ່າການສັນຈອນຂອງຜູ້ຊົມໃຊ້ລົດໃຊ້ຖະໜົນມີຄວາມແອອັດ, ໂດຍສະເພາະລົດເຂົ້າອອກໃນຊົ່ວໂມງຮີບດ່ວນ. ຜ່ານການສຳຫຼວດ ແລະ ຕິດຕາມເບິ່ງສະພາບຕົວຈິງ, ຈຶ່ງຕັດສິນໃຈປິດສີ່ແຍກນີ້. ອະນຸຍາດຊີ້ແຈງ ແລະ ລາຍງານຈັ່ງຊີ້ ກ່ຽວກັບການແກ້ໄຂບັນຫາລົດແອອັດໃນນະຄອນຫຼວງວຽງຈັນໄທເຮົານີ້ເນາະ ແລະ ຄືເຮົາຮັບຮູ້ນຳກັນແຫຼະ ປັດຈຸບັນນີ້ນະຄອນຫຼວງວຽງຈັນ ກໍຄືພະແນກ ຍທຂ ໄທເຮົານີ້ ໄດ້ຮັບຫຼາຍໂຄງການທີ່ວ່າປັບປຸງລະບົບພື້ນຖານໂຄງລ່າງພາຍໃນນະຄອນຫຼວງເຮົານີ້ ແມ່ນຫຼາຍໂຄງການທີ່ວ່າເຮົາເຫັນມີການປ່ຽນແປງຫັ້ນ ແລະ ສະເພາະໂຄງການແກ້ໄຂລົດຕິດຢູ່ຈຸດສີ່ແຍກໄຟແດງດອນນູນນີ້ ກໍເປັນໂຄງການໜຶ່ງຂອງພະແນກ ຍທຂ ໄທເຮົານີ້. ຄືບັນດາທ່ານເຫັນໄລຍະຜ່ານມານີ້ ຈຸດສີ່ແຍກດັ່ງກ່າວນີ້ແມ່ນສອງແຍກດ້ານຂ້າງເປັນທາງຮ່ອມທີ່ວ່າອອກມາແລ້ວ ມັນເປັນແຍກທີ່ນ້ອຍເນາະ ແລ້ວມາພົບໃສ່ແຍກໃຫຍ່ນີ້ແຫຼະ ເຮົາມາຕິດຕັ້ງໄຟແດງ ເຫັນວ່າລົດມັນຕິດ ລົດເຂົ້າລົດອອກໃນຊົ່ວໂມງຮີບດ່ວນ ມັນລົດຕິດຫຼາຍ ແລະ ຜ່ານການສຳຫຼວດຂອງຄະນະນຳພະແນກ ເຮົາກໍເລີຍວ່າຕັດສິນໃຈວ່າ ເຮົາຈະມີແຜນຂະຫຍາຍເລນລົດ ເສັ້ນທາງຖະໜົນໄກສອນນີ້ອອກຕື່ມ ແລ້ວກໍເປີດມຸມລ້ຽວດ້ານໜ້າຂອງກາຍໄຟແດງມານີ້ເນາະ ແລະ ໃນທິດເຮົານີ້ຊິປິດໄຟແດງໂຕທີ່ມີໃນປັດຈຸບັນນີ້ ໝາຍວ່າຜູ້ທີ່ວ່າມີຈຸດປະສົງຈະເຂົ້າມາໃນນະຄອນຫຼວງຫັ້ນ ແມ່ນຂີ່ເຂົ້າມານີ້ ຈະກັບຄືນອັນດອນນູນຫັ້ນ ແມ່ນເຮົາຈະມີບ່ອນເທີນຢູ່ດ້ານລຸ່ມຫັ້ນເນາະ ແລະ ຜູ້ທີ່ມີຈຸດປະສົງຊິເຂົ້າໄປໃນເມືອງຫັ້ນ ແມ່ນເຮົາຈະມີຈຸດລ້ຽວກັບຢູ່ໄຊສວຍ ທີ່ວ່າອັນຮ້ານໂຊກທະວີນີ້ເນາະ ເຮົາຈະມີບ່ອນມຸມລ້ຽວກັບ ແລະ ໂຄງການເຮົານີ້ຄາດວ່າຈະເປີດນຳໃຊ້ນີ້ໃນຕົ້ນເດືອນໜ້ານີ້ເນາະ ເຮົາຈະຮີບຮ້ອນເລັ່ງໃຫ້ເປີດນຳໃຊ້ເພື່ອແກ້ໄຂລົດຕິດຫັ້ນ. ການປິດເສັ້ນທາງຢູ່ຈຸດໄຟອຳນາດຈຸດນີ້ ເພື່ອເຮັດໃຫ້ການສັນຈອນມີຄວາມໂລ່ງລ່ຽນຂຶ້ນກວ່າເກົ່າ, ຫຼີກລ່ຽງການເກີດອຸບັດຕິເຫດ ແລະ ບັນຫາອື່ນໆ, ໂດຍໄດ້ມີການຂະຫຍາຍເສັ້ນທາງຢູ່ຈຸດດັ່ງກ່າວອອກຕື່ມ, ພ້ອມທັງເປີດມຸມລ້ຽວລົດ. ສຳລັບຜູ້ຂັບຂີ່ລົດທີ່ສັນຈອນມາແຕ່ເສັ້ນທາງຫໍພັກຊີເກມ ແລະ ເສັ້ນທາງໜອງວຽງຄຳ ມີຈຸດປະສົງຈະໄປດອນນູນ, ເມື່ອມາຮອດຈຸດດັ່ງກ່າວແມ່ນໃຫ້ລ້ຽວຂວາແລ້ວຈຶ່ງໄປລ້ຽວກັບລົດ. ຢູ່ຈຸດລ້ຽວກັບລົດໜ້າຮ້ານໝັ້ນທີເລີດຈະເລີນຍົນ ແລ້ວຈຶ່ງສັນຈອນໄປຕາມຈຸດປະສົງ. ແລະ ສະເພາະແຜນໂຕນີ້ນີ້ແມ່ນສະເພາະເສັ້ນທາງຖະໜົນໄກສອນນີ້ແມ່ນເຮົາມີຫຼາຍແຜນເນາະ. ອັນຫຼັກໆແມ່ນຢູ່ສີ່ແຍກດົງໂດກ ເຮົາຈະມີເຮັດແຜນ ເຮົາຈະເຮັດຂົວຂ້າມເລີຍເນາະ ເຮົາຈະແກ້ຂົວຂ້າມເລີຍ ຈະມີສາມຈຸດ ຈຸດໄຟແດງດົງໂດກ ແລ້ວກະຈຸດໄຟແດງຫໍປະຊຸມຫຼັກ 6 ແລ້ວກະຈຸດໄຟແດງໂພນເຄັງ ເຮົາຈະເຮັດຂົວຂ້າມເລີຍເນາະ. ຕໍ່ໄປເຮົາຈະບໍ່ໄດ້ໃຊ້ໄຟແດງ ຄາດວ່າປີ 2027 ອັນນັ້ນເປັນແຜນໄລຍະຍາວ ແລະ ແຜນໄລຍະສັ້ນທີ່ເຮົາຈະແກ້ຈຸດສີ່ແຍກໄຟແດງດອນໜູນນີ້ ເຮົາຈະຕັນໃນຕົ້ນເດືອນ 5 ນີ້ ແລະ ພະແນກ ຍທຂ ເຮົາໄດ້ອອກແຈ້ງການເລກທີ 3641 ລົງວັນທີ 21 ເດືອນ 4 2026 ນີ້ເນາະ ຫາກອອກໃໝ່ໆນີ້. ອັນນີ້ຂ້າພະເຈົ້າໃນນາມຕາງໜ້າຄະນະນຳພະແນກກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນຜູ້ຂັບຂີ່ຊາວນະຄອນຫຼວງວຽງຈັນນີ້ ຫຼືວ່າຕ່າງແຂວງທີ່ມານຳໃຊ້ເສັ້ນທາງໃນນະຄອນຫຼວງວຽງຈັນນີ້ ຊ່ວຍໃຫ້ຄວາມຮ່ວມມື ແລະ ປະຕິບັດຕາມທິດການສັນຈອນຂອງໄທເຮົາທີ່ວ່າໄດ້ກະກຽມ ແລະ ຊິປິດໃນໄລຍະໄວໆນີ້ເນາະ. ສ່ວນຜູ້ຂັບຂີ່ລົດທີ່ສັນຈອນມາແຕ່ໄຟອຳນາດດົງໂດກ ມີຈຸດປະສົງຈະໄປຫໍພັກຊີເກມ ແລະ ໜອງເບັງຄຳ ແມ່ນໃຫ້ໄປລ້ຽວກັບລົດຢູ່ຈຸດລ້ຽວກັບລົດໜ້າຮ້ານຄ້າໂຊກທະວີດອນໜູນ ແລ້ວຈຶ່ງສັນຈອນໄປຕາມຈຸດປະສົງ ແລະ ຜູ້ຂັບຂີ່ລົດທີ່ສັນຈອນມາແຕ່ທາງຮ່ອມລຽບຄອງນ້ຳ ມີຈຸດປະສົງຈະໄປໄຟອຳນາດດົງໂດກ ຫຼື ຈະໄປຫໍພັກຊີເກມ ແລະ ໜອງເບັງຄຳ ເມື່ອມາຮອດຈຸດດັ່ງກ່າວແມ່ນໃຫ້ລ້ຽວຂວາ ແລ້ວຈຶ່ງໄປລ້ຽວກັບລົດຢູ່ຈຸດລ້ຽວກັບລົດໜ້າຮ້ານຄ້າໂຊກທະວີ ແລ້ວຈຶ່ງສັນຈອນໄປຕາມຈຸດປະສົງ. ສ່ວນຜູ້ຂັບຂີ່ລົດທີ່ສັນຈອນມາແຕ່ທິດທາງອື່ນໆກໍເຊັ່ນດຽວກັນ ແມ່ນໃຫ້ປະຕິບັດຕາມລະບົບການສັນຈອນທີ່ໄດ້ກຳນົດໄວ້ຢ່າງເຂັ້ມງວດ. ສະນັ້ນຈຶ່ງແຈ້ງໃຫ້ພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນໃຫ້ມີຄວາມລະມັດລະວັງໃນການສັນຈອນຜ່ານຈຸດດັ່ງກ່າວ ແລະ ໃຫ້ການຮ່ວມມືປະຕິບັດຕາມທິດການສັນຈອນຢ່າງເຂັ້ມງວດ. ມາຕໍ່ທີ່ກະຊວງສຶກສາທິການ ແລະ ກິລາ ໄດ້ປັບໂຄງສ້າງໃໝ່ ຍົກລະດັບວຽກງານສຶກສາກິລາສູ່ມາດຕະຖານທັນສະໄໝ. ວັນທີ 22 ເມສາ 2026 ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມສະໄໝວິສາມັນຄົບຄະນະເປີດກວ້າງຄັ້ງທີ 2 ສະໄໝທີ 10 ຢູ່ສຳນັກງານກະຊວງສຶກສາທິການ ແລະ ກິລາ ໂດຍມີສະຫາຍຮອງສາດສະດາຈານປະລິນຍາເອກ ທອງສະລິດ ມັ່ງໜໍ່ເມກ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີບັນດາສະຫາຍຮອງເລຂາກຳມະການປະຈຳພັກ, ຄະນະບໍລິຫານງານພັກກະຊວງ, ບັນດາຮອງລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ມີສາມເນື້ອໃນສຳຄັນ, ເຜີຍແຜ່ດຳລັດເລກທີ 90 ສະບັບປັບປຸງ ກ່ຽວກັບການຈັດຕັ້ງການເຄື່ອນໄຫວຂອງກະຊວງສຶກສາທິການ ແລະ ກິລາ, ເຜີຍແຜ່ຂໍ້ຕົກລົງເລກທີ 1772/ສສກ ກ່ຽວກັບໂຄງປະກອບກົງຈັກອົງການ, ນຳສະເໜີແນວທາງປັບປຸງກົນໄກ ແລະ ວິທີເຮັດວຽກໃນໄລຍະໃໝ່. ໜຶ່ງໃນຜົນສຳຄັນຂອງກອງປະຊຸມ ແມ່ນການເຫັນດີເອກະພາບ ຮັບຮອງໂຄງສ້າງອົງການໃໝ່ຂອງກະຊວງສຶກສາທິການ ແລະ ກິລາ ທີ່ປະກອບມີ 10 ພາກສ່ວນຫຼັກ ເຊັ່ນ ຫ້ອງການສຶກສາທິການ ແລະ ກິລາ ແປດພະແນກ, ກົມຈັດຕັ້ງພະນັກງານ ເຈັດພະແນກບວກໜຶ່ງຫ້ອງການ, ກົມກວດກາ ສີ່ພະແນກ, ກົມແຜນການການເງິນ ມີເຈັດພະແນກ ແລະ ໜຶ່ງຫ້ອງການ, ກົມຮ່ວມມືຕ່າງປະເທດ ຫ້າພະແນກ ສອງຫ້ອງການ, ກົມປະກັນຄຸນນະພາບການສຶກສາ, ກົມສາມັນສຶກສາ, ກົມພັດທະນາຄູ, ສະຖາບັນຄົ້ນຄວ້າ ແລະ ສຳນັກພິມສຶກສາກິລາ. ສຳລັບແນວທາງໃໝ່, ກະຊວງສຶກສາທິການ ແລະ ກິລາຈະມຸ່ງເນັ້ນການເຮັດວຽກແບບມີແຜນການຊັດເຈນ, ການປະສານງານຂ້າມພາກສ່ວນ, ການໃຊ້ຊັບພະຍາກອນຢ່າງຄຸ້ມຄ່າ, ການຕິດຕາມກວດກາປະເມີນຜົນຢ່າງເຂັ້ມງວດ. ພ້ອມນີ້ຍັງກຳນົດລະບອບການລາຍງານ ແລະ ປະຊຸມເປັນປະຈຳເດືອນ 3 ເດືອນ 6 ເດືອນປະຈຳປີ ເພື່ອປັບປຸງວຽກງານໃຫ້ທັນເວລາ ແລະ ບັນລຸເປົ້າໝາຍ. ການປັບປຸງໂຄງສ້າງໃໝ່ໃນຄັ້ງນີ້ກໍຖືເປັນບາດກ້າວສຳຄັນໃນການຍົກລະດັບລະບົບການສຶກສາ, ວິທະຍາສາດ ແລະ ກິລາຂອງປະເທດໃຫ້ມີຄຸນນະພາບ, ທັນສະໄໝ ແລະ ຍືນຍົງ. ຍັງຢູ່ທີ່ວຽກງານການສຶກສາ, ທ່ານຜູ້ຊົມ, ສະຖາບັນຂົງຈື້ ແລະ ບໍລິສັດ ຊີໂນທຣາມ PLG ລາວ ໂລຈິສຕິກ ຈຳກັດ ໄດ້ເຊັນສັນຍາຮ່ວມມືທາງດ້ານການສຶກສາ. ພິທີເຊັນສັນຍາຮ່ວມມືລະຫວ່າງສະຖາບັນຂົງຈື້ມະຫາວິທະຍາໄລແຫ່ງຊາດ ແລະ ບໍລິສັດ ຊີໂນທານ PLG ລາວ ໂລຈິສຕິກ ຈຳກັດ ໄດ້ຈັດຂຶ້ນໃນວັນທີ 21 ເມສາ 2026 ທີ່ຜ່ານມາ ທີ່ສະຖາບັນຂົງຈື້. ລົງນາມໃນຄັ້ງນີ້ຝ່າຍລາວໂດຍທ່ານນາງ ນິພາພອນ ກັນຍາວົງ ຮອງຫົວໜ້າສະຖາບັນຂົງຈື້ ແລະ ຝ່າຍຈີນໂດຍທ່ານ ເຢ ຈືຕາ ຮອງປະທານບໍລິສັດ ຊີໂນທານ PLG ລາວ ໂລຈິສຕິກ ຈຳກັດ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານ ໄຫ ຊຽນ ເລຂາທີ່ປຶກສາດ້ານເສດຖະກິດການຄ້າສະຖານທູດຈີນປະຈຳລາວ, ມີຄູອາຈານ, ນັກສຶກສາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍ ເຂົ້າຮ່ວມເປັນສັກຂີພິຍານ. ໃນພິທີ, ທ່ານ ຄຳຮຸ່ງ ຈັນທະວົງ ຫົວໜ້າສະຖາບັນຂົງຈື້ ໄດ້ກ່າວວ່າ, ພິທີເຊັນສັນຍາຮ່ວມມືໃນຄັ້ງນີ້ ຖືວ່າເປັນບາດກ້າວໜຶ່ງທີ່ສຳຄັນໃນການສືບຕໍ່ ແລະ ຂະຫຍາຍການຮ່ວມມືດ້ານການສຶກສາ, ພາສາ ແລະ ວັດທະນະທຳ ລະຫວ່າງພາກການສຶກສາ ແລະ ພາກທຸລະກິດ ເວົ້າລວມ, ເວົ້າສະເພາະກໍແມ່ນສະຖາບັນຂົງຈື້ ແລະ ບໍລິສັດ ຊີໂນທານ PLG ລາວ ໂລຈິສຕິກ ຈຳກັດ. ພ້ອມນີ້ຈະເປັນພື້ນຖານອັນດີໃນການສ້າງໂອກາດໃໝ່ໆໃຫ້ແກ່ນັກສຶກສາ, ຄູອາຈານ ແລະ ສັງຄົມ ເວົ້າລວມ, ເວົ້າສະເພາະກໍແມ່ນຂົງເຂດພາສາຈີນ ແລະ ຂົງເຂດການຂົນສົ່ງ ແລະ ໂລຈິສຕິກ, ເຊິ່ງປັດຈຸບັນບັນດາການຂົນສົ່ງແມ່ນໝາກຫົວໃຈຂອງການພັດທະນາເສດຖະກິດ. ການມີຄວາມຮູ້ພາສາຈີນໃນຂົງເຂດວຽກງານຂອງການຂົນສົ່ງ ຖືວ່າເປັນວຽກງານທີ່ຈຳເປັນ ແລະ ຮີບດ່ວນ ທີ່ຈະຕ້ອງໄດ້ຮ່ວມກັນສ້າງບຸກຄະລາກອນໃນຂົງເຂດດັ່ງກ່າວໃຫ້ມີການພັດທະນາ. ການຮ່ວມມືລະຫວ່າງສອງຝ່າຍໃນຄັ້ງນີ້ ຖືເປັນສ່ວນໜຶ່ງໃນການປະກອບສ່ວນເຂົ້າໃນປີການສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ຫວັງຢ່າງຍິ່ງວ່າຈະມີກິດຈະກຳຫຼາຍໆຢ່າງ ເພື່ອສ້າງຂະບວນການໃນປີທີ່ມີຄວາມໝາຍຄວາມສຳຄັນຂອງສອງຊາດລາວ-ຈີນ. ທ່ານ ເຢ ຈືຕາ ໄດ້ກ່າວວ່າ ການລົງນາມຮ່ວມມືໃນຄັ້ງນີ້ ຈະເປັນການເລີ່ມຕົ້ນຂອງຊັ້ນຮຽນດາວເດັ່ນດ້ານໂລຈິສຕິກ ຊີໂນທານ, ການສ້າງຕັ້ງກອງທຶນຊ່ວຍເຫຼືອການສຶກສາ ແລະ ການສ້າງຄັງບຸກຄະລາກອນສຳຮອງ. ຈຸດປະສົງຫຼັກເພື່ອສ້າງຂົວຕໍ່ໃຫ້ແກ່ໄວໜຸ່ມລາວ ຈາກຫ້ອງຮຽນກ້າວໄປສູ່ການເຮັດວຽກຕົວຈິງ ເພື່ອໃຫ້ກາຍເປັນບຸກຄະລາກອນທີ່ເສດຖະກິດຕາມເສັ້ນທາງລົດໄຟລາວ-ຈີນຕ້ອງການທີ່ສຸດ. ໃນໂອກາດດັ່ງກ່າວຍັງໄດ້ມີພິທີມອບຮັບທຶນການສຶກສາໃຫ້ແກ່ນັກສຶກສາທຸກຍາກຈຳນວນ 10 ຄົນ, ມູນຄ່າທັງໝົດແມ່ນ 100 ລ້ານກີບ, ເຊິ່ງທຶນດັ່ງກ່າວມີຄວາມໝາຍຢ່າງຍິ່ງຕໍ່ນັກສຶກສາຜູ້ທີ່ຂາດໂອກາດ, ເພາະບໍ່ພຽງຊ່ວຍບັນເທົາພາລະຄ່າໃຊ້ຈ່າຍໃນການສຶກສາເທົ່ານັ້ນ, ແຕ່ຍັງເປັນກຳລັງໃຈໃຫ້ແກ່ນັກສຶກສາຜູ້ທີ່ຍັງມີຄວາມຂາດເຂີນ ໄດ້ມີຄວາມມຸ່ງໝັ້ນໃນການພາກພຽນຮ່ຳຮຽນສູ້ຊົນຕໍ່ໄປ, ໂດຍໃຫ້ກຽດມອບຂອງທ່ານ ເຢ ຈືຕາ ແລະ ຮັບໂດຍທ່ານ ຄຳຮຸ່ງ ຈັນທະວົງ. ໃນໂອກາດທີ່ໄດ້ຮັບທຶນການສຶກສາຄັ້ງນີ້, ຕົວແທນໜຶ່ງໃນ 10 ນ້ອງ ເພິ່ນກໍໄດ້ໃຫ້ສຳພາດວ່າມີຄວາມພາກພູມໃຈທີ່ໄດ້ຮັບໂອກາດດີໆແບບນີ້ຈາກບໍລິສັດດັ່ງກ່າວ. ນ້ອງ ອາລິຍາ ຈັນທະມາໄລ ນັກສຶກສາປີ 1 ສາຂາຄູພາສາຈີນ ສະຖາບັນຂົງຈື້ ເຊິ່ງເປັນໜຶ່ງໃນ 10 ນ້ອງນັກສຶກສາທີ່ໄດ້ຮັບທຶນການສຶກສາຈາກບໍລິສັດ ຊີໂນທຣານ PLG ລາວ ໂລຈິສຕິກ ຈຳກັດ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ຕົນເອງມີຄວາມຮູ້ສຶກພາກພູມໃຈດີໃຈຫຼາຍ, ເຊິ່ງແມ່ນໜຶ່ງໃນນັກສຶກສາທີ່ໄດ້ຮັບທຶນການສຶກສາຈາກບໍລິສັດດັ່ງກ່າວ. ກ່ອນຈະໄດ້ຮັບທຶນມານີ້ ແມ່ນຍ້ອນຕົນເອງກໍມີຄວາມຕັ້ງໃຈ ແລະ ກະໝັ່ນຝຶກຝົນ, ບໍ່ວ່າຈະເປັນການເຮັດຂໍ້ສອບເສັງຕ່າງໆ ເພື່ອຍາດແຍ່ງການສອບເສັງທີ່ໄດ້ຄະແນນດີ, ຈົນສາມາດເຮັດໃຫ້ຍາດໄດ້ທຶນການສຶກສາດັ່ງກ່າວ ແລະ ກໍຂໍສະແດງຄວາມຂອບໃຈຢ່າງສູງມາຍັງສະຖາບັນຂົງຈື້ທີ່ໃຫ້ໂອກາດ ແລະ ທີ່ສຳຄັນຂໍສະແດງຄວາມຂອບໃຈຕໍ່ບໍລິສັດ ຊີໂນທຣານ PLG ລາວ ໂລຈິສຕິກ ຈຳກັດ ທີ່ໄດ້ມອບທຶນການສຶກສາໃຫ້ໃນເທື່ອນີ້, ເຊິ່ງມີຄວາມໝາຍສຳຄັນຫຼາຍທີ່ສຸດຕໍ່ກັບຕົນເອງ, ຈະຊ່ວຍໃຫ້ຫຼຸດຜ່ອນຄ່າໃຊ້ຈ່າຍຂອງຄອບຄົວ ແລະ ຂໍສັນຍາວ່າຈະນຳໃຊ້ເຂົ້າໃນການຮຽນ, ການພັດທະນາຄວາມຮູ້ຄວາມສາມາດຂອງຕົນໃຫ້ດີຂຶ້ນເລື້ອຍໆ ແລະ ຈະໝູນໃຊ້ໃຫ້ເກີດປະໂຫຍດສູງສຸດ. ຄືນາງ ອາລິຍາ ຈັນທະມາໄລ ໄດ້ກ່າວຕື່ມວ່າ ນັກສຶກສາທີ່ຍັງບໍ່ທັນໄດ້ທຶນໃນຊຸດນີ້ ກໍຂໍໃຫ້ມີຄວາມຕັ້ງໃຈ, ບໍ່ຕ້ອງຄິດທໍ້ຖອຍ, ໃຫ້ດຸໝັ່ນໃນການຮ່ຳຮຽນ ແລະ ເຂົ້າຮ່ວມກິດຈະກຳຕ່າງໆ ທີ່ທາງສະຖາບັນຂົງຈື້ ກໍຄືມະຫາວິທະຍາໄລແຫ່ງຊາດຈັດຂຶ້ນ. ທີ່ສຳຄັນຕ້ອງເປັນນັກສຶກສາທີ່ຂາດເຂີນແທ້ໆ ກໍຈະສາມາດຍາດທຶນການສຶກສານີ້ໄດ້ໃນຄັ້ງຕໍ່ໄປ. ກໍດີໃຈນຳບັນດານ້ອງໆທີ່ໄດ້ຮັບທຶນການສຶກສາໃນຄັ້ງນີ້. ທ່ານຜູ້ຊົມ, ແຂວງຈຳປາສັກສົ່ງເສີມໂຄງການປູກໝາກໄມ້ຕະກູນເບີຣີ ເພື່ອຈຳໜ່າຍທັງພາຍໃນ ແລະ ສົ່ງອອກ. ແຂວງຈຳປາສັກໄດ້ອະນຸຍາດໃຫ້ບໍລິສັດ ຄອສຕາເບີຣີລາວ ຈຳກັດຜູ້ດຽວ ເຂົ້າລົງທຶນໃນໂຄງການປູກໝາກໄມ້ຕະກູນເບີຣີ ກໍຄື ບລູເບີຣີ, ແບລັກເບີຣີ, ຣາສເບີຣີ ແລະ ສະຕໍເບີຣີ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດ ໃນເນື້ອທີ່ 103.14 ເຮັກຕາ ຢູ່ທີ່ເຂດບ້ານໜອງ ແລະ ບ້ານໜອງກາລີ ເມືອງປາກຊ່ອງ. ພິທີເຊັນສັນຍາສຳປະທານ CA ໂຄງການປູກໝາກໄມ້ຕະກູນເບີຣີ ເພື່ອຈຳໜ່າຍພາຍໃນ ແລະ ສົ່ງອອກຕ່າງປະເທດໃນເນື້ອທີ່ 130.14 ເຮັກຕາ ລະຫວ່າງຄະນະກຳມະການປົກຄອງແຂວງຈຳປາສັກ ຕາງໜ້າໂດຍຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ກັບບໍລິສັດ ຄອສຕາເບີຣີລາວ ຈຳກັດຜູ້ດຽວ, ເຊິ່ງໄດ້ຈັດຂຶ້ນໃນວັນທີ 21 ເມສາ 2026 ທີ່ຜ່ານມາ ຢູ່ທີ່ໂຮງແຮມຈຳປາສັກແກຣນ. ໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານ ມາຕິນ ວິນລຽມ ເກວນິວເຕີ ຜູ້ຈັດການທົ່ວໄປຕາງໜ້າບໍລິສັດ, ມີຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການດັ່ງກ່າວແມ່ນໄດ້ຜ່ານການເຊັນບົດບັນທຶກຄວາມເຂົ້າໃຈ MOU ໃນນາມບໍລິສັດ AP ແອນຟີ ພັດທະນາກະສິກຳ ແລະ ການຄ້າຂາເຂົ້າຂາອອກຈຳກັດ ສະບັບເລກທີ 4 ກໍລະກົດ ປີ 2025 ເພື່ອສຶກສາສຳຫຼວດຄວາມເປັນໄປໄດ້ຂອງໂຄງການປູກເບີຣີຢູ່ບ້ານໜອງ ແລະ ບ້ານໜອງກາລີ, ບ້ານຫ້ວຍຊັນ, ເມືອງປາກຊ່ອງ, ແຂວງຈຳປາສັກ, ເຊິ່ງມາຮອດປັດຈຸບັນບໍລິສັດໄດ້ສຳເລັດບົດວິພາກເສດຖະກິດ, ເຕັກນິກຂອງໂຄງການ ແລະ ສຳເລັດການຮັບຮອງສິ່ງແວດລ້ອມຂອງໂຄງການແລ້ວ, ເຊິ່ງໃນຈຳນວນເນື້ອທີ່ 103.14 ເຮັກຕາ, ໃນນັ້ນ ເນື້ອທີ່ແຂວງໄດ້ແບ່ງໃຫ້ໃນໄລຍະຜ່ານມາແມ່ນ 33.6 ເຮັກຕາ, ຕາມບົດບັນທຶກຂອງກອງປະຊຸມເຈົ້າແຂວງ, ຮອງເຈົ້າແຂວງ ໃນຄັ້ງວັນທີ 31 ມີນາ 2025 ທີ່ຜ່ານມາ ແລະ ຈຳນວນ 69.54 ເຮັກຕາ, ຕາມບົດບັນທຶກຂອງກອງປະຊຸມສະບັບເລກທີ 2 ລົງວັນທີ 2 ມັງກອນ 2026 ທີ່ຜ່ານມາ. ພາຍຫຼັງທີ່ໄດ້ສຶກສາສຳຫຼວດ ແລະ ໄດ້ເຊັນ MOU ສຳເລັດແລ້ວ, ບໍລິສັດໄດ້ຂໍເຊັນສັນຍາສຳປະທານ CA ໃນໂຄງການປູກໝາກເບີຣີ ໂດຍມອບສິດໃຫ້ບໍລິສັດ ຄອສຕາເບີຣີລາວ ຈຳກັດຜູ້ດຽວ ສືບຕໍ່ພັດທະນາໂຄງການດັ່ງກ່າວ ຕາມໃບມອບສິດສະບັບເລກທີ 12/APP ລົງວັນທີ 4 ກຸມພາ 2026. ເພິ່ນເຫັນບ້ານເຮົາມີເງື່ອນໄຂ ມີທ່າແຮງເນາະ ເຈົ້າ ສະພາບອາກາດຢູ່ປາກຊ່ອງກໍດີເດ້ ເໝາະແກ່ການປູກຝັງນະ ຫຼາຍໝາກໄມ້ເດ້ ບໍ່ສະເພາະແຕ່ບລູເບີຣີນີ້ເດ້ ຕະກູນເບີຣີນີ້ມັນກໍຫຼາຍຢ່າງເນາະ ແຕ່ວ່າມີຫຼາຍໝາກໄມ້ທີ່ໄປປູກຢູ່ປາກຊ່ອງ. ເຈົ້າ. ວັນນີ້ເຮົາມາຕໍ່ທີ່ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ເພິ່ນກໍໄດ້ມີການຈັດກອງປະຊຸມໃຫ້ຄວາມຮູ້ ເພື່ອນຳໃຊ້ຊັບສິນທາງປັນຍານີ້ໃຫ້ເກີດປະໂຫຍດໃນການຂະຫຍາຍທຸລະກິດໄປສູ່ສາກົນ. ໃນລະຫວ່າງວັນທີ 22 ຫາວັນທີ 24 ເມສາ 2026 ນີ້, ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມຄລີນິກຄຸ້ມຄອງຊັບສິນທາງປັນຍາ ໃນຫົວຂໍ້ການນຳໃຊ້ຊັບສິນທາງປັນຍາ ເພື່ອການເຕີບໃຫຍ່ຂອງທຸລະກິດ ແລະ ການກ້າວສູ່ລະດັບສາກົນ ໂດຍການເປັນປະທານຂອງທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ, ມີຜູ້ຕາງໜ້າຈາກອົງການຊັບສິນທາງປັນຍາໂລກ ຫຼືວ່າ ໄວໂປ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ໄຊສົມເພັດ ນໍລະສິງ ໄດ້ກ່າວວ່າ ໃນຍຸກເສດຖະກິດດິຈິຕອນ, ຊັບສິນທາງປັນຍາ ຫຼືວ່າ IP ນີ້ນະ ບໍ່ແມ່ນແຕ່ດ້ານກົດໝາຍ, ແຕ່ເປັນອາວຸດທາງທຸລະກິດທີ່ສຳຄັນ ທີ່ຊ່ວຍເສີມສ້າງຂີດຄວາມສາມາດແຂ່ງຂັນ ແລະ ສ້າງມູນຄ່າເພີ່ມໃຫ້ແກ່ທຸລະກິດ. ໂຄງການດັ່ງກ່າວຈຶ່ງຖືກຈັດຂຶ້ນເພື່ອຊ່ວຍໃຫ້ວິສາຫະກິດຂະໜາດນ້ອຍ ແລະ ກາງ ຫຼືວ່າ SME ສາມາດນຳໃຊ້ຊັບສິນທາງປັນຍາເຂົ້າໃນຍຸດທະສາດທຸລະກິດໄດ້ຢ່າງມີປະສິດທິຜົນ. ນອກຈາກນີ້, ການຈົດທະບຽນຊັບສິນທາງປັນຍາບໍ່ຄວນເບິ່ງເຫັນເປັນພຽງຄ່າໃຊ້ຈ່າຍ, ແຕ່ເປັນການລົງທຶນເພື່ອສ້າງຊັບສິນທີ່ບໍ່ມີຕົວຕົນ ທີ່ສາມາດຕໍ່ຍອດເປັນມູນຄ່າທາງເສດຖະກິດ ແລະ ຊ່ວຍໃຫ້ທຸລະກິດຂະຫຍາຍໄປສູ່ຕະຫຼາດສາກົນໄດ້. ຜ່ານການດຳເນີນໂຄງການໃນປີ 2023 ຜ່ານມາ, ທຸລະກິດລາວຫຼາຍແຫ່ງໄດ້ຮັບຄຳປຶກສາແບບຕົວຕໍ່ຕົວ ໃນການສ້າງ ແລະ ພັດທະນາຍີ່ຫໍ້ ເຊັ່ນວ່າ The Panis ວຽງຈັນ ແລະ Keep Luder ພ້ອມທັງໄດ້ຮັບແຜນຍຸດທະສາດຊັບສິນທາງປັນຍາສະເພາະຕົວ. ນອກນັ້ນ, ໂຄງການດັ່ງກ່າວຍັງປະສົບຜົນສຳເລັດໃນຫຼາຍປະເທດ, ໂດຍທຸລະກິດທີ່ເຂົ້າຮ່ວມສາມາດນຳຊັບສິນທາງປັນຍາໄປປົກປ້ອງນະວັດຕະກຳ ແລະ ຂະຫຍາຍຕະຫຼາດໄດ້. ພາຍຫຼັງສຳເລັດກອງປະຊຸມ, ຈະມີການຄັດເລືອກທຸລະກິດເຂົ້າຮ່ວມໂຄງການໃນໄລຍະ 4 ເດືອນ ເພື່ອຮັບການພັດທະນາຢ່າງຄົບວົງຈອນ. ທ ທັງການໃຫ້ຄຳປຶກສາ, ການຝຶກອົບຮົມ, ການສ້າງເຄືອຂ່າຍ ແລະ ການຈັດທຳແຜນຍຸດທະສາດຊັບສິນທາງປັນຍາ ສະເພາະສຳລັບແຕ່ລະທຸລະກິດ. ການຈັດກອງປະຊຸມຄັ້ງນີ້ຈະເປັນການຍົກລະດັບຄວາມຮູ້ ແລະ ເສີມສ້າງສັກກະຍະພາບໃຫ້ແກ່ວິສາຫະກິດລາວ ໃນການນຳໃຊ້ຊັບສິນປັນຍາ ເພື່ອກ້າວເຂົ້າສູ່ຕະຫຼາດສາກົນຢ່າງຍືນຍົງ. ທ່ານຜູ້ຊົມ, ດັ່ງທີ່ເຮົາຮູ້ກັນວ່າ ການບໍລິຈາກເລືອດເປັນສິ່ງທີ່ສຳຄັນ ເພາະວ່າເລືອດແມ່ນເຮົາບໍ່ສາມາດຜະລິດເອງໄດ້ ນອກຈາກວ່າບໍລິຈາກໃຫ້ກັນເອງ. ທ່ານຜູ້ຊົມ, ສູນເລືອດໄດ້ເຊີນຊວນຮ່ວມແຮງຮ່ວມໃຈກັນບໍລິຈາກເລືອດ, ໃຫ້ເລືອດ, ໃຫ້ຊີວິດ, ຊ່ວຍເຫຼືອເພື່ອນມະນຸດດ້ວຍກັນ. ຈາກສະພາບການໃນປັດຈຸບັນ ເຫັນວ່າການຂາດເຂີນເລືອດເພື່ອສະໜອງໃຫ້ແກ່ຄົນເຈັບໃນແຕ່ລະວັນພົບກັບວິກິດ, ບໍ່ສະເພາະແຕ່ຢູ່ທີ່ສູນກາງ ກໍຄືສະຖາບັນເລືອດແຫ່ງຊາດ ແລະ ບັນດາສູນເລືອດຕາມທ້ອງຖິ່ນຕ່າງໆ ໃນຂອບເຂດທົ່ວປະເທດ ແມ່ນກຳລັງປະເຊີນກັບການຂາດແຄນເລືອດ ເພື່ອສະໜອງໃຫ້ແກ່ຄົນເຈັບໃນແຕ່ລະວັນ. ຕາມປົກກະຕິແລ້ວໃນແຕ່ລະວັນ ການສະໜອງເລືອດກໍພົບຄວາມຫຍຸ້ງຍາກຢູ່ແລ້ວ, ມາບວກໃສ່ກັບໄລຍະການພັກຍາວຂອງປີໃໝ່ລາວ ກໍຍິ່ງເຮັດໃຫ້ການສະໜອງເລືອດພົບກັບຫຼາຍບັນຫາຍິ່ງຂຶ້ນ. ບໍ່ມີຜູ້ເຂົ້າມາຮ່ວມບໍລິຈາກເລືອດໃນສະຖານທີ່ຮັບບໍລິຈາກເລືອດ, ເຮັດໃຫ້ປັດຈຸບັນ ທ່ານຜູ້ຊົມ, ການສະໜອງເລືອດໃຫ້ແກ່ຄົນເຈັບພົບກັບວິກິດໜັກໃນປັດຈຸບັນ. ດ້ວຍເຫດນັ້ນຈຶ່ງຂໍເຊີນຊວນທ່ານຜູ້ທີ່ໃຈບຸນທັງຫຼາຍໃນຂອບເຂດທົ່ວປະເທດ ຈົ່ງຮ່ວມໃຈກັນປະກອບສ່ວນໃນການບໍລິຈາກເລືອດໃນຄັ້ງນີ້ ເພື່ອຊ່ວຍເຫຼືອຊີວິດເພື່ອນມະນຸດດ້ວຍກັນ, ເພາະໜຶ່ງໃນນັ້ນອາດຈະເປັນຍາດພີ່ນ້ອງ, ເພື່ອນມິດສະຫາຍ, ຄົນທີ່ເຮົາຮັກ ທີ່ຕ້ອງການເລືອດເພື່ອເຕີມຊີວິດໃຫ້ໄດ້ຢູ່ໃນສັງຄົມຕໍ່ໄປນັ້ນເອງ. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ໄປທີ່ພິທີເຊັນສັນຍາສ້ອມແປງໂຮງໝໍເມືອງແກ່ນທ້າວ ແຂວງໄຊຍະບູລີ. ໂຄງການກໍ່ສ້າງສ້ອມແປງໂຮງໝໍເມືອງແກ່ນທ້າວ ແຂວງໄຊຍະບູລີ ແມ່ນການກໍ່ສ້າງອາຄານສຸກເສີນສອງຊັ້ນ ຂະໜາດ 7.2 ຄູນ 12 ແມັດ, ທັບມ້າງອາຄານເກົ່າອອກ ແລະ ປຸກສ້າງອາຄານນອນຄົນເຈັບສອງຊັ້ນຫຼັງໃໝ່ ພ້ອມດ້ວຍສາງຢາຂະໜາດ 16 ຄູນ 31 ແມັດ ແລະ ອາຄານໂຮງເຢັນຂະໜາດ 7 ຄູນ 7.5 ແມັດ. ລວມມູນຄ່າການກໍ່ສ້າງທັງໝົດ 12 ຕື້ 115 ລ້ານກວ່າກີບ ແລະ ຈະເລີ່ມລົງມືກໍ່ສ້າງນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ກຳນົດເວລາການກໍ່ສ້າງ 3 ປີ. ທັງນີ້ເພື່ອເປັນການຍົກສູງຄຸນນະພາບຂອງການບໍລິການ ຕິດພັນກັບການຈັດຕັ້ງປະຕິບັດນະໂຍບາຍ 5 ດີ 1 ພໍໃຈ. ເວລາໃດພັກ ແລະ ລັດ ກໍໄດ້ຊອກຫາທຸກວິທີທາງ ເພື່ອດຶງດູດການຊ່ວຍເຫຼືອເຂົ້າໃນການປັບປຸງພື້ນຖານໂຄງລ່າງວຽກງານສາທາລະນະສຸກເວົ້າລວມ, ເວົ້າສະເພາະສະຖານທີ່ບໍລິການສາທາລະນະສຸກໃນແຂວງໄຊຍະບູລີ. ແນໃສ່ເພື່ອຮັບໃຊ້ໃຫ້ແກ່ການປິ່ນປົວສຸຂະພາບໃຫ້ປະຊາຊົນໄດ້ຢ່າງທັນການ, ຫຼຸດຜ່ອນການໃຊ້ຈ່າຍທີ່ໄປປິ່ນປົວຢູ່ປະເທດໃກ້ຄຽງ. ໃນພິທີ, ທ່ານ ດຣ ລາຊະວົງ ລັດສະໝີ ຮອງຫົວໜ້າພະແນກສາທາລະນະສຸກແຂວງໄຊຍະບູລີ ໃນນາມເຈົ້າຂອງໂຄງການ ແລະ ທ່ານ ດວງສະໝອນ ບົວມະນີຈັນ ຜູ້ອຳນວຍການບໍລິສັດດວງຈັນຮຸ່ງເຮືອງຈຳກັດຜູ້ດຽວ ໃນນາມຜູ້ຮັບເໝົາກໍ່ສ້າງ ກໍໄດ້ລົງນາມເຊັນບົດບັນທຶກຮ່ວມກັນ ໂດຍຊ້ອງໜ້າທ່ານ ອາເມ ຊົງຢະເລັງ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ ພ້ອມດ້ວຍແຂກທີ່ເຂົ້າຮ່ວມເປັນສັກຂີພິຍານ. ໄປຕໍ່ທີ່ກອງປະຊຸມຄະນະກຳມະການປົກຄອງແຂວງຄຳມ່ວນ ປະຈຳເດືອນເມສາ 2026 ຢູ່ທີ່ຫ້ອງວ່າການປົກຄອງແຂວງຄຳມ່ວນ ໂດຍການເປັນປະທານຂອງທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ, ມີຮອງປະທານຄະນະກຳມະການປົກຄອງແຂວງ, ບັນດາຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງເຂົ້າຮ່ວມ. ໃນກອງປະຊຸມແມ່ນໄດ້ຮັບຟັງກ່ຽວກັບແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກຂອງແຂວງຄຳມ່ວນ, ເພື່ອພ້ອມກັນຕີລາຄາແລກປ່ຽນຄວາມຄິດຄວາມເຫັນ ບັນດາຜົນສຳເລັດທີ່ພົ້ນເດັ່ນໄລຍະ 5 ປີຜ່ານມາ ແລະ ຄາດໝາຍຕົ້ນຕໍ 5 ປີຕໍ່ໜ້າ 2026 ຫາ 2030 ໃນແຕ່ລະດ້ານ ເຊັ່ນ ດ້ານເສດຖະກິດມະຫາພາກ, ດ້ານວັດທະນະທຳສັງຄົມ, ດ້ານສິ່ງແວດລ້ອມ, ດ້ານການເຊື່ອມໂຍງ, ເຊື່ອມຈອດ ແລະ ການບໍລິຫານລັດ, ໂດຍສະເພາະແມ່ນຫົກເປົ້າໝາຍຍຸດທະສາດທີ່ຈະຕ້ອງສຸມໃສ່ຈັດຕັ້ງປະຕິບັດ ຄື ເປົ້າໝາຍສ້າງເສດຖະກິດເອກະລາດ, ເປັນເຈົ້າຕົນເອງ, ເປົ້າໝາຍພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ເປົ້າໝາຍປັບປຸງຊີວິດການເປັນຢູ່ຂອງປະຊາຊົນ, ສ້າງຕົວເມືອງຊົນນະບົດສົມຄູ່ກັນ ແລະ ສ້າງບ້ານໃຫຍ່ໃຫ້ເປັນຕົວເມືອງນ້ອຍ, ເປົ້າໝາຍປົກປັກຮັກສາສິ່ງແວດລ້ອມ, ຍືນຍົງ ແລະ ກຽມພ້ອມຮັບມືໄພພິບັດ, ເປົ້າໝາຍການເຊື່ອມໂຍງພາກພື້ນ ແລະ ສາກົນຢ່າງມີປະສິດທິຜົນ ແລະ ເປົ້າໝາຍຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ. ຈຸດປະສົງໃນການດຳເນີນກອງປະຊຸມດັ່ງກ່າວ ກໍເພື່ອກະກຽມບັນດາຄວາມພ້ອມໃນດ້ານຕ່າງໆຂອງການຕີລາຄາການປະຕິບັດແຜນພັດທະນາເສດຖະກິດສັງຄົມໃນຊຸມປີຜ່ານມາ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າໃຫ້ຄົບຖ້ວນ, ຊັດເຈນ, ແນໃສ່ລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5 ທີ່ຈະຈັດຂຶ້ນໃນທ້າຍເດືອນເມສານີ້. ເລຂາພັກແຂວງຄຳມ່ວນໄດ້ລົງເຄື່ອນໄຫວເຮັດວຽກຢູ່ເມືອງມະຫາໄຊ. ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ ໄດ້ເຄື່ອນໄຫວເຮັດວຽກຢູ່ເມືອງມະຫາໄຊ ໂດຍໄດ້ເຂົ້າຮ່ວມກິດຈະກຳການກຸສົນຂອງຜູ້ບໍລິຫານລະດັບສູງ ບໍລິສັດອາຊີໂປຕັດສາກົນລາວຈຳກັດ ທີ່ໄດ້ນຳເອົາອຸປະກອນການສຶກສາ ແລະ ກິລາ ມາມອບໃຫ້ແກ່ໂຮງຮຽນປະຖົມສົມບູນບ້ານກະວະ ເມືອງມະຫາໄຊ, ໂດຍມີທ່ານ ຢາງ ສັວ ຜູ້ອຳນວຍການບໍລິສັດຝຸ່ນໂປຕັດ ອາຊີໂປຕັດສາກົນລາວຈຳກັດ ພ້ອມດ້ວຍພະແນກການກ່ຽວຂ້ອງຂັ້ນແຂວງ ແລະ ເມືອງ, ຕະຫຼອດຮອດພະນັກງານຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບດ້ວຍ ອຸປະກອນການຮຽນການສອນ, ຄອມພິວເຕີ, ເຄື່ອງຫຼິ້ນກິລາ ແລະ ອື່ນໆ, ລວມມູນຄ່າ 100 ລ້ານກວ່າກີບ. ການຊ່ວຍເຫຼືອດັ່ງກ່າວສະແດງໃຫ້ເຫັນເຖິງຄວາມມຸ່ງໝັ້ນທີ່ຈະຕັ້ງຫຼັກປັກຖານຢູ່ທ້ອງຖິ່ນຂອງບໍລິສັດ ແລະ ຕອບແທນຄືນໃຫ້ແກ່ສັງຄົມ, ທັງສະແດງໃຫ້ເຫັນຄວາມຮັບຜິດຊອບຂອງວິສາຫະກິດຂະໜາດໃຫຍ່ ຮ່ວມຈິດຮ່ວມໃຈ ເປັນອັນໜຶ່ງອັນດຽວກັນກັບປະຊາຊົນລາວ ເພື່ອສ້າງອະນາຄົດທີ່ສົດໃສ. ໃນນາມຕາງໜ້າການນຳແຂວງ, ທ່ານ ໄຊຊະນະ ໂຄດພູທອນ ຍັງໄດ້ມອບໃບກຽດຕິຄຸນ ແລະ ກ່າວຄວາມຂອບໃຈມາຍັງບໍລິສັດທີ່ໃຫ້ການຊ່ວຍເຫຼືອໃນຄັ້ງນີ້ ແລະ ຫວັງວ່າໃນຕໍ່ໜ້າຈະໃຫ້ການສະໜັບສະໜູນຕື່ມອີກ. ໂອກາດນີ້ຍັງໄດ້ຮ່ວມປູກຕົ້ນໄມ້ເພື່ອເປັນສັນຍະລັກຮ່ວມກັນ. ພາຍຫຼັງສຳເລັດກິດຈະກຳດັ່ງກ່າວແລ້ວ, ເລຂາຄະນະບໍລິຫານງານພັກແຂວງຄຳມ່ວນ ພ້ອມຄະນະທີ່ຕິດຕາມ ຍັງໄດ້ສືບຕໍ່ເບິ່ງສະຖານທີ່ຕັ້ງອາຄານຂອງຫ້ອງການຈຸດສຸມປ່ານ້ຳຂອງເມືອງມະຫາໄຊຕື່ມອີກ. ເລີ່ມການຫົດສົງອົງພະເຈົ້າ ແລະ ກອງບຸນ 84,000 ພະທຳມະຂັນ ປະຈຳປີ 2026. ພິທີອາລາທະນາອັນເຊີນອົງພະເຈົ້າມານ, ອົງພະທີ່ສັກສິດ ອັນເປັນທີ່ເຄົາລົບນົບໄຫວ້ຂອງປວງຊົນລາວ, ໂດຍສະເພາະຊາວຫຼວງພະບາງເມືອງມໍລະດົກໂລກ, ຈາກຫໍພະມານພາຍໃນວັດຊຽງທອງ ນະຄອນຫຼວງພະບາງ ໄດ້ຈັດຂຶ້ນໃນຕອນເຊົ້າວັນທີ 22 ເມສານີ້, ເລີ່ມຈາກພະເຖລານຸເຖລະ ໄດ້ນຳພາຊາວພຸດທະສາສະນິກະຊົນ ກ່າວຄຳອາລາທະນາອັນເຊີນອົງພະເຈົ້າມານ ຈາກຫໍພະມານລົງມາປະດິດສະຖານທີ່ຫໍສົງຂອງວັດຊຽງທອງ. ຈາກນັ້ນໄດ້ມີພິທີແຫ່ອ້ອມພັດທະສິມມາສາມຮອບ ແລ້ວອັນເຊີນອົງພະເຈົ້າມານຂຶ້ນປະທັບໃນຫໍສົງ ແລະ ພະສົງສາມະເນນກໍໄດ້ນຳພາຊາວພຸດທະສາສະນິກະຊົນກ່າວຄຳຄາລະວະ ກໍດຳເນີນການຫົດສົງຢ່າງເປັນທາງການ. ທ່ານ ຄຳຕັນ ພວງສະຫວັດ ນາຍບ້ານຊຽງທອງຄີລີ ໄດ້ໃຫ້ສຳພາດວ່າ ການຫົດສົງອົງພະເຈົ້າມານ ໄດ້ຈັດຂຶ້ນທຸກປີພາຍຫຼັງສຳເລັດການສະເຫຼີມສະຫຼອງບຸນຕຸດສົງການປີໃໝ່ລາວ ເພື່ອຂໍພອນໃນໂອກາດປີໃໝ່. ນອກຈາກການຫົດສົງອົງພະເຈົ້າມານ ໄດ້ມີການຈັດຕັ້ງກອງບຸນ 84,000 ພະທຳມະຂັນ ປະຈຳປີ 2026 ທີ່ວັດຊຽງທອງ, ເຊິ່ງເປັນກອງບຸນທີ່ໄດ້ຈັດຂຶ້ນເພື່ອລະດົມວັດຖຸປັດໄຈ ເພື່ອຊຸກຍູ້ພຸດທະສາສະໜາຢູ່ພາຍໃນແຂວງ. ເຊິ່ງໃນປີນີ້ມີຊາວພຸດທະສາສະນິກະຊົນທັງພາຍໃນ ແລະ ຕ່າງປະເທດ ແລະ ພາຍໃນແຂວງ ຮ່ວມອະນຸໂມທະນາຈັດຕັ້ງກອງບຸນ, ຈຶ່ງຮຽກຮ້ອງໃຫ້ມວນຊົນຊາວຫຼວງພະບາງ ລວມທັງແຂກພາຍໃນ ແລະ ຕ່າງປະເທດ ພ້ອມກັນອະນຸໂມທະນາບຸນ ແລະ ຮ່ວມຫົດສົງອົງພະເຈົ້າມານ ເພື່ອໃຫ້ເກີດຄວາມເປັນສິລິມົງຄຸນແກ່ຕົນເອງ ແລະ ຄອບຄົວ ແລະ ສັງຄົມ. ເຂົ້າຮ່ວມພິທີອັນເຊີນອົງພະເຈົ້າມານລົງຫົດສົງໃນປີນີ້ ນຳພາໂດຍ ສາທຸ ອ່ອນແກ້ວ ກິດຕິພັດໂທ ປະທານອົງການພຸດທະສາສະໜາສຳພັນລາວແຂວງຫຼວງພະບາງ, ມີພະເຖລານຸເຖລະ ພ້ອມດ້ວຍທ່ານ ຊາຍພອນ ຈັນທຸມາ ເລຂາຄະນະບໍລິຫານງານພັກນະຄອນຫຼວງພະບາງ ພ້ອມດ້ວຍຄະນະນຳນະຄອນ ແລະ ມວນຊົນຊາວຫຼວງພະບາງເຂົ້າຮ່ວມເປັນຈຳນວນຫຼວງຫຼາຍ. ສຳລັບການຫົດສົງອົງພະເຈົ້າມານປີນີ້ ຈະດຳເນີນຈົນເຖິງຕອນແລງຂອງວັນທີ 26 ເມສາຈຶ່ງສຳເລັດ, ຈຶ່ງຂໍເຊີນຊວນມວນຊົນຊາວຫຼວງພະບາງ ພ້ອມດ້ວຍແຂກທັງພາຍໃນ ແລະ ຕ່າງປະເທດ ໄປຮ່ວມຫົດສົງອົງພະເຈົ້າມານ ແລະ ຮ່ວມອະນຸໂມທະນາບຸນຕາມກຳລັງສັດທາ. ຂ້າພະເຈົ້ານາຍບ້ານບ້ານຊຽງທອງເນາະ ຊື່ຄຳຕັນ ພວງສະຫວັດ. ເມື່ອຮອດບຸນປີໃໝ່ລາວເຮົາມາແຕ່ລະປີ ພວກເຮົາໄດ້ມີການຫ້າງຫາກະກຽມ ຫຼິ້ນບຸນປີໃໝ່ແລ້ວ ແລ້ວກໍມາກຽມເອົາພະເຈົ້າມານນີ້ລົງຫົດສົງຕາມຮີດຄອງປະເພນີເນາະ. ເລື່ອງການກະກຽມ ພວກເຮົາກໍໄດ້ຫ້າງຫາຫຼາຍອັນຫຼາຍແນວ ແລ້ວກໍມີປຸກພາມປຸກນັ້ນບໍ ຫຼືວ່າກຽມແບບເຮັດໃບສະເໜີຂໍອະນຸຍາດລົງຮັບການປຸກສະ ຮັບການອະນຸມັດໃຫ້ໄດ້ຮັບເອົາລົງຫົດສົງຕາມຮີດຕາມຄອງແທ້ໆໄດ໋ ອັນນີ້ນະ. ແລ້ວກໍໄດ້ມີຫ້າງຫາກະກຽມ ຄືເຮົາເຮັດນີ້ແຫຼະ ໄດ້ນັດກັນວ່າເພິ່ນອະນຸມັດໃຫ້ວັນທີ 22 ເດືອນ 4 ເນາະ ແຕ່ລະປີ ແລ້ວພວກເຮົາຈະເອົາລົງວັນທີ 22 ເດືອນ 4 ແລ້ວກໍເອົາຂຶ້ນນີ້ ບາງປີເຮົາເອົາຂຶ້ນວັນທີ 26 ບາງປີເອົາຂຶ້ນທີ 27 ອີງໃສ່ກໍລະນີຂອງໄທເຮົາມີຄວາມພ້ອມ. ດັ່ງນັ້ນ ກິດຈະກຳຂອງໄທເຮົາ ແລ້ວກໍຈະມີອັນກອງ 84,000 ພະທຳມະຂັນນີ້ໄດ້ຮ່ວມຈັດເຂົ້າມານີ້ກໍໄດ້ຫຼາຍປີແລ້ວ ອາທິສາເນາະ ໄດ້ຈັດອັນກອງ 84,000 ພະທຳມະຂັນນີ້ ຄືວ່ານີ້ແລ້ວກໍເປັນເອົາທຳຄູນທາງສາສະໜາຫັ້ນແຫຼະ ແລ້ວກໍມີອອກຕົນຍາດໂຍມເພິ່ນກໍມີພີ່ມີນ້ອງມາແຕ່ຕ່າງປະເທດບໍ ມາແຕ່ທາງໃນບ້ານໃນເມືອງເຮົານີ້ແຫຼະ ທຸກອັນທຸກແນວກໍໄດ້ມາຮ່ວມໂມທະນານຳ ເຮັດບຸນ ແລ້ວກໍມີອັນໃສ່ຕັກບາດນີ້ເນາະ ຕັກບາດສະຫວັນເພິ່ນເອີ້ນວ່າຊິສາ ກິດຈະກຳຂອງໄທ ແລ້ວກໍຂໍເຊີນຊວນທາງພີ່ນ້ອງພໍ່ແມ່ປະຊາຊົນເຮົາທັງຫຼາຍແຫຼະ ທັງພາຍໃນ ແລະ ຕ່າງປະເທດບໍ ແລ້ວກໍຜູ້ຢູ່ໃກ້ ແລະ ຢູ່ໄກທັງຫຼາຍທັງມວນ ແລ້ວກໍມາຮ່ວມໂມທະນາບຸນຫົດສົງ ບຸນສະທຸພພະມານນີ້ແຫຼະ ຫົດສົງເພິ່ນຫັ້ນເນາະ ແລ້ວກໍມາຮ່ວມໂມທະນາບຸນນຳກອງ 84,000 ພະທຳມະຂັນນີ້ ເພື່ອວ່າຈະເອົາໄປຄ້ຳຊູນທາງຝ່າຍສາສະໜາເນາະ ອັນທີ່ເຮົາມີກິດຈະກຳອັນເລື່ອງທາງສາສະໜາໃຫ້ເຮົາ. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນໃໝ່ກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.